ສະບາຍດີທ່ານຜູ້ຊົມ. ທ່ານຜູ້ຊົມ. ຄ່ຳຄືນວັນທີ 17 ເນາະ 17 ເດືອນ 3 2026 ມາພົບກັບບໍ່ຂັບລຳເຜົ່າເມີຍນີ້ແຫຼະ ວັນທອງກັບມັນກຸ້ງນີ້ແຫຼະ ໃນຄ່ຳຄືນ. ພາບເບື້ອງຫຼັງກໍແມ່ນແບັກກຣາວໄດ້ສັງກະສີ ສັງກະສີຂີ້ໝ້ຽງ ແຕ່ວ່າກໍເປັນພາບງາມເດ້. ເຖິງແມ່ນມີແມງໄມ້ບິນມາຕອມກໍຢ່າ ມື້ນີ້ອາກາດກໍບໍ່ຮ້ອນບໍ່ໜາວ ທຳມະດາ. ມື້ນີ້ສຽງແຄນບໍ່ມີ ບໍ່ມີຜູ້ເປົ່າແຄນ ກໍຕາມແຕ່ ຊິໄດ້ສຽງ ຊິໄດ້ຂັບລຳສົດໜ້ອຍໜຶ່ງໃຫ້ທ່ານຜູ້ຊົມຟັງ ກ່ຽວກັບບັນຍາກາດຂາດແຄນນ້ຳມັນໜ້ອຍໜຶ່ງ ສະດຸດນ້ຳມັນຊ່ວງນີ້ໜ້ອຍໜຶ່ງວ່າຊັ້ນຊະ ບໍ່ໄດ້ສະດຸດຫຼາຍດອກ ສະດຸດໜ້ອຍໜຶ່ງ. ແລະ ຜູ້ບ່າວນີ້ກໍຄິດຮອດຜູ້ສາວ ແຕ່ວ່າຢາກໄປຫາຜູ້ສາວກໍໄປບໍ່ໄດ້ ເນື່ອງຈາກວ່າບໍ່ມີນ້ຳມັນ ລົດຈັກກໍຕີນແຫ້ວ ລົດກໍບໍ່ມີນ້ຳມັນອີກບັດນີ້ ກໍເລີຍວ່າ ໂອ້ຍ ບ່າວມັນກຸ້ງເພິ່ນລະຄິດຮອດທັງສາວໄມ້ໝັ້ນ ນ້ອງອ້ອນ ອາແປ ນ້ອງອໍນີ້ນາ ຄິດຮອດ ກິນບໍ່ໄດ້ນອນບໍ່ຫຼັບ ກິ້ງໄປຊ້າຍກໍຄິດຮອດ ກິ້ງໄປຂວາຄິດຮອດ ເຮັດວຽກກາງຄືນກາງເວັນກໍໄປຍໍກະເປົາເງິນກະເປົາຄຳ ກໍຄິດຮອດແຕ່ສາວວ່າຊັ້ນເດ. ມື້ນີ້ພິເສດທັງຜູ້ບ່າວ ວັນທອງ ວັນທອງນີ້ກໍມາຮອດມາເຖິງ ມາຢ້ຽມຢາມກັບຜູ້ບ່າວມັນກຸ້ງ ກັບຜູ້ບ່າວບຸນໄຊ ສາມຄົນ. ໂອ້ ສາມບ່າວ. ໂອ້ ບໍ່ຄືເສື້ອນີ້ ຕ້ອງແມ່ນເສື້ອຍືດຄືກັນ. ເມື່ອກີ້ນີ້ຂີ່ລົດມາແລ້ວມັນໜາວໜຶ່ງ ບໍ່ມີຜູ້ສາວກອດແອວ ກໍເລີຍເອົາຕົວນີ້ມາສຸດໃສ່ຊະ ເຮັດໃຫ້ໜ້າທ້ອງ. ສາມອ້າຍນ້ອງ ເສື້ອກໍຄົນລະສີ ຄົນລະສີ ແດງ ເລືອກເອົາເລີຍ ເອົາສີໃດກໍໄດ້. ແດງ ດຳ ຂາວ. ບໍ່ສູ້ອັນສີແດງກວນຕາດອກ. ແລ້ວພີ່ໃດ ພະເອກມັນກຸ້ງພີ່ໃດ ຂອງບັກໃຫຍ່ ບໍ່ແມ່ນຂອງຫຍັງໃດ ບໍ່ແມ່ນຄິດແນວບໍ່ດີເດ້ ທອງບັກໃຫຍ່. ແບບກ້າມຫັ້ນນະ ໃຫຍ່ນະ ແບບເຮັດວຽກເຮັດຫຍັງນີ້ ໂອ້ ແຂງແຮງ ແບກປາປູນີ້ແລ່ນອ້ອມກຳແພງ 100 ແມັດສະບາຍ. ປາປູນ 50 ໂລນີ້ ເບິ່ງນີ້ຍົກເລີຍ. ຜູ້ໃດໄດ້ເປັນແຟນລາວນີ້ ປ້າ ລະຍົກມືດຽວຂຶ້ນລົງແບບ ເອົາຂຶ້ນເອົາລົງແຕ່ລະຄືນເລີຍນະ ຈັດການໃຫ້ ແບບຍົກອອກກຳລັງກາຍຂາດອກ ບໍ່ເປັນຫຍັງດອກ. ເປັນບໍ່ໄດ້ອະ ບໍ່ໄດ້ອະ ບໍ່ຊິບໍ່ໄດ້. ບໍ່ ໄດ້ອະ. ຈັ່ງໃດມາຟັງກັບສຽງຂັບລຳເດີເນາະ. ຂໍເວລາອີກ 2-3 ນາທີ ລົມກັນໜ້ອຍໜຶ່ງກ່ອນ ແລ້ວຈຶ່ງຟັງສຽງຂັບລຳຈາກວັນທອງ ວັນທອງແປດໃຈ ອັນນີ້ນະ ບໍ່ແມ່ນສອງໃຈເດ້ ວັນທອງແປດໃຈ. ເມຍໜຶ່ງ ເມຍໜຶ່ງຢູ່ທາງໄຊຈຳພອນ ເມຍສອງຢູ່ວຽງທອງ ເມຍທີສາມຫຼັກ 20 ຫຼັກ 3 ຫຼັກ 20 ເມຍທີສີ່ ທີສີ່ ໄຊຍະບູລີ ໄຊຍະບູລີ ເມຍທີຫ້າ ຫຼວງນ້ຳທາ ທີຫ້າ ຫຼວງນ້ຳທາ ຫາກະປະມາ ມັນມາດນີ້ໄດ໋ທ່ານຜູ້ຊົມ ຫາກະປະເມຍແລ້ວກໍມານີ້ໄດ໋ ຫຼວງນ້ຳທານີ້ນະ. ທີຫົກ ທີເຈັດນີ້ກໍເລີ່ມຢູ່ປາກຊັນ ແຂວງບໍລິຄຳໄຊ. ທີຫົກນີ້ຄິດວ່າຊິເອົາຢູ່ປາກຊັນນີ້ແຫຼະ ຂ້າພະເຈົ້າແຫຼະຊິເປັນຄົນຊອກໃຫ້ນະ. ໂອ້ ອຸກໃຈ ຂ້າພະເຈົ້າກໍອຸກໃຈທີ່ສຸດ ຈັກແມ່ນຄືວ່າ ມີເມຍຫຼາຍຄົນກໍຊີ້ແຫຼະ. ມີເມຍຫຼາຍຄົນ ກ້າມຂາກໍຢາກຈ່ອຍແລ້ວ ມີເມຍຫຼາຍຄົນ ໃຊ້ກຳລັງຫຼາຍເດ້. ຍາມໃດກໍຄິດແຕ່ວິຊາອໍລະຫັນ ເຮັດໃຫ້ຊິປາບເມຍໄດ້ ບັດສຸດທ້າຍເມຍກໍປາບຕົວເອງ. ເອົາ ເບິ່ງກິນນ້ຳກິນໃນຈອກໆກ່ອນ. ເອົາຍົກ. ໂອ້ ມື້ນີ້ສະຫຼາຍແຕ່ບໍ່ມີແຄນເນາະ ມື້ນີ້ເນາະ. ມີແຄນ ມີແຄນກໍຢູ່ໃນໃຈເຮົານີ້. ໂທຫາໝໍແຄນກໍຍັງບໍ່ທັນສະດວກວ່າຊັ້ນເດ. ອ້າວ ໃສ່ແມ່. ຍັງຢູ່ໄດ້ນອນ. ໂອເຄ ໃສ່ເອງ. ເອົາ ເມົາ ກິນນ້ຳເລີຍ ບໍ່ໄດ້ກິນຂອງມຶນເມົາ ໄດ້ກິນນ້ຳ. ເບິ່ງແມ່ ຕຸກບັກໃຫຍ່ນີ້ນະ ບໍ່ໄດ້ວ່າກິນນ້ຳຫົວເສືອ ກິນນ້ຳນ້ອຍດອກ. ຄົນໃຈຕ້ອງກິນນ້ຳອັນ 20 ລິດນີ້ ມັນຈຶ່ງແມ່ນຊື່ສັດບໍລິສຸດ. ບາງຈຳພວກນີ້ກໍ ໂອ້ຍ ເຮັດທຳທ່າກິນແຕ່ນ້ຳນ້ອຍ ບໍ່ເຮັດລັງກຽດນ້ຳໃຫຍ່ຊັ້ນເດ. ເພິ່ນຕະກີ້ກໍເຄີຍກິນອັນນີ້ແຫຼະ ແຕ່ກ່ອນຫັ້ນກິນນ້ຳຫ້ວຍພຸ້ນເນາະ. ບ້ານເດີ. ກິນນ້ຳຫ້ວຍພຸ້ນ ໄປຕັກຢູ່ ຫິ້ວຄູໄປແລ້ວກໍໄປຫິ້ວນ້ຳຫ້ວຍມາ ແລ້ວກໍເອົາມາໃສ່ ມາໃສ່ ອ່າງ ອ່າງດິນນະເນາະ. ອ່າງດິນ ຢູ່ໜ້າເຮືອນ ແລ້ວກໍລົງຄັນໄດຊິລົງໄປວຽກກໍຕັກຈອກໜຶ່ງມາກິນ. ຂຶ້ນມາກໍກິນສອງຈອກພຸ້ນແຫຼະ ໄປໄຮ່ໄປສວນມາ ບ່າຍສອງຈອກ ບໍ່ເຫັນວ່າຕາຍ ຄົນສະໄໝນັ້ນເນາະ ບໍ່ເຫັນເຂົາຕາຍ. ຮອດຊຸມື້ນີ້ເຂົາແຂງແຮງ ມີລູກເຕັມຫຼານບ້ານ ຫຼານເຕັມເມືອງ ລູກກໍໄດ້ເປັນເຈົ້າເມືອງເຈົ້າແຂວງ ແຕ່ວ່າເຖົ້າຈັ່ງຕາຍ. ແມ່ນ ເວັນເຂົາຕາຍ ບັດນີ້ບັດເຮົາຫັ້ນນະ ເຮັດທຳທ່າ ດຽວນີ້ເຮັດທຳທ່າໄປຊື້ແຕ່ນ້ຳດື່ມຕຸກນ້ອຍມາກິນ. ຕຸກນ້ຳດື່ມໃຫຍ່ນີ້ ບາງເທື່ອເຂົາໄປລ້າງອັນນັ້ນພຸ້ນເດ້ ເທື່ອເດ້ ນ້ຳແກງມັນເກືອບບໍ່ຢາກເຮັດ ເຂົາມາເຮັດນ້ຳແກງດຽວນີ້ ເຮັດນ້ຳເຂົ້າປຸ້ນນ້ຳແກງນີ້ແມ່ນເອົາໂຕນີ້ ນອກຈາກນັ້ນແລ້ວ ໂອ້ ຄືວ່າບໍ່ເຫັນເຂົາເອົາໄປກິນເລີຍ ແຕ່ວ່າບຸນໄຊຍັງກິນຄືເກົ່າເດ້. ເອົາ ບຸນໄຊ ສ່ຽວເອີຍ ຂຶ້ນສຽງໜ້ອຍໜຶ່ງຊະ ອັນນັ້ນກະ ສ່ຽວ ຂຶ້ນສຽງໜ້ອຍໜຶ່ງຊະ 12 ຂອງ 14 ຊະ ເອົາ ຂອງເຮົາບໍ່ເຮັດ ເຮົາຢູ່ຕູບຂອງເຮົາລະ ຢູ່ຕູບ ຢູ່ຕາ ອອກຈາກຕູບຈຶ່ງເຮັດ ເຂດມັນເຂດເຮົາ ອັນນີ້ ເອົາ ສ່ຽວເອີຍ ເອົາ ລອງເບິ່ງ ເອົາ ເອົາ ສ່ຽວເອີຍ ເດີທ່ານຜູ້ຊົມເດີ ເມື່ອກີ້ເວົ້າ ຂໍໂທດເດີ ເວົ້າໄປຍາວ ເວົ້າເລື່ອງນ້ຳດື່ມນີ້ກໍລາມໄປໜ້ອຍໜຶ່ງ ລາມພະລາມໄປໜ້ອຍໜຶ່ງລະ ເວົ້າເລື່ອງສຽງຄຳລາມ ມັນບໍ່ມີລົດໄປຫາຜູ້ສາວຊະ ເອົາ ໄປບາດນີ້ Let's go ບາດນີ້ນະ. ໂອ້ຍ ໄອ້ຮ້ອຍໜຶ່ງກໍຍາກ ໂອ້ຍ ເອົາ ຍາມາໜຶ່ງອະ ໂອ້ຍ ບໍ່ເຮັດບໍ່ໄດ້ ເຮົາບໍ່ເຮັດ ເຮົາບໍ່ລຳ ຢູທູບເຮົາບໍ່ລຳ. ໂອ້ ມາຕູບນີ້ສຳບາຍວ່າ ໂທໃສ່ມາວ່າບໍ່ເຮັດ ມາໄປໄວ້ນຳບໍ່ເປັນ ບໍ່ເປັນກໍລຳມາ. ເອົາເດ້ ເອົາເດ້ ເອົາ ອັນອ້າຍໃສ່ມາຢ້ຽມມາຢາມເນາະ ມາຫຼິ້ນນຳສາມຄົນ ຜູ້ໃດກໍຜູ້ບ່າວສົດໆຢູ່ນີ້ ແຕ່ວ່າມື້ນີ້ບໍ່ມີປີ້ມີແຄນຫຍັງ ບໍ່ຄົບຖ້ວນ ໝໍແຄນກໍບໍ່ຢູ່ແລະ ໄປງານແລ້ວກໍເມົາເຫຼົ້າເມົາ ມີທຸລະຫຼາຍແນວ ເພິ່ນກໍມາບໍ່ໄດ້ ມີເວລາ ມີວຽກເພິ່ນ ແລ້ວກໍເພິ່ນກໍມາຄົນດຽວ ແລ້ວກໍບໍ່ມີຫຍັງ ມີກໍເອົານ້ຳລູກຜູ້ໃຫຍ່ນີ້ມາສູ່ອ້າຍໃສ່ ແລ້ວກໍມີ ປູປານີ້ ຂະໜົມ ປີ້ງປາທູ ແລ້ວກໍ ຂະໜົມສາມກ້ອນ ສາມຄົນ ໜັງພຸງ ແລ້ວກໍມີຈຽບເບັນນຳ ຂະໜົມກໍຜູ້ສາມກ້ອນ ກໍມີແຕ່ສາມຄົນ ຜູ້ລະກ້ອນເທີຍ. ຜູ້ສາວມາກໍບໍ່ມີໃຫ້ແລ້ວ ມີແຕ່ເອົາ ປາກ ມ່ວນບໍ່ມ່ວນກໍຊິໄດ້ເປີດສຽງສົດສຽງຈິງໃຫ້ຟັງເນາະ ເຮົາກໍເປັນລຳມາເຫິງແລ້ວ ແຕ່ວ່າດຽວນີ້ກໍບໍ່ໄດ້ລຳມາກໍຫຼາຍໆເດືອນ ຂຶ້ນໄປຢູ່ນ້ຳທາ ຫຼວງນ້ຳທາ ຫຼວງນ້ຳທາ ກັບລົງມາມື້ອື່ນ ມື້ວານນີ້ ແຕ່ວ່າມາຮອດແລ້ວ ບ້ານເມືອງເຮົາກະ ແຂ້ງເຮົາກະຢາກມາລຳອີກຄືເກົ່າ ຢາກມາຫຼິ້ນມາມ່ວນ ຫາກິນໄປພຸ້ນກິນປາ ມາພີ້ກິນເຂົ້າ ແຕ່ວ່າມ່ວນບໍ່ມ່ວນກໍຂໍໂທດຂໍອະໄພເດີ ມື້ນີ້ຊິເອົາສຽງຈິງ ບໍ່ມີແຄນໄດ້ລຳສົດໆເລີຍແຫຼະ. ມັກແບບນີ້ແຫຼະ. ໂອ້ຍ ນໍລາເອີຍ ໂອ້ ຂ້ອຍກະຊົມມາເນີ ອັນວ່າເຈົ້າພາບດີ ລະເພິ່ນນັ່ງຕໍ່ຕາກ່ອນເນີລາເນີ ນຶກເລີເຈົ້າພາບ. ຂ້ອຍກະອະນຸຍາດເນີ ອ້າຍໄຊໆ ໂອ້ຍ ຊິມານັ່ງຕໍ່ໜ້າກ່ອນເນີ ຄັນວ່ານອກເນາະຈາກນັ້ນ ຄັນວ່າໝູ່ເນາະຂອງຂ້ອຍ ມານັ່ງຢູ່ແມ່ນພັງລຳນີ້ໄດ້ທ່ານໃດ. ໂອ້ຍ ເຮົາຍອມໃສ່ລຳບໍ່ມີແຄນ. ໂອເຄແລ້ວນີ້ນະ ໄດ້ແລ້ວ ໄດ້ແລ້ວ ງັດໄປເລີຍ. ໂອ້ຍ ນໍລາເອີຍ ອັນວ່າຂ່າວກ່ອນກີ້ນາ ເຮົານີ້ນາກະແມ່ນຢູ່ວຽງທອງນັ້ນໃດ ນ້ອງໃດ ບາດວ່າໄດ້ເຂົ້າມາ 2-3 ປີດັງໜ້າ ຕົກມາຍາມເດືອນ 9 ນາ ເຮົານີ້ນາຊິໄດ້ລົງເອີຍ ອັນຢູ່ແຂວງບໍ່ແກ້ວພຸ້ນໃດ. ໂອ້ ໄປໄກແທ້ເນາະ. ໂອ້ຍ ນີ້ນາບໍ່ໄດ້ລຳມາຫຼາຍມື້ ຫຼາຍປີແລ້ວ ຊິຫຼາຍວັນພັດກັບຕາວນານ້ອງນາ. ອ້າວ ກັບມາລະບາດນີ້ ກັບຄືນມາລະ. ຈົນຄິງອາຍມາແຕ່ຫຼວງແມ່ນນຳທາພຸ້ນໃດ ເມົາເສື້ອທາງເອີຍ ມັນກໍຍາວ. ໂອ້ ບໍ່ໄດ້ສ່ຽວ. ເອົາໂລດ ເອົາໂລດ ໄດ້ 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 ຄືລະ ຄືລະ ບໍ່ມີຫຽງເນາະ. ໂອ້ຍ ເຂົາກຳລັງຟັງຢູ່ນີ້. ເມົາເສື້ອທາງສາຍຍາວນາ ມັນຫຼາຍມື້ຈັ່ງເດີນທາງມາຮອດພີ້ນານ້ອງນາ. ຂ້ອຍນີ້ນາ ຄັນມາຢູ່ນໍທາງພຸ້ນ ລະກິນເຂົ້າກັບນ້ຳຕາຢູ່ໄດ໋ນາງເອີຍ. ໂອ້ຍ ທຸກແທ້. ຂ້ອຍຢູ່ພຸ້ນ ກິນນ້ຳຕາກັບນ້ຳອ້ອຍຢູ່ແລ້ວ ຂ້ອຍນີ້ຢູ່ນໍບໍ່ໄດ້ ກະຈັ່ງໄດ້ລ້ວນມານ້ອງນາ. ມາບາດນີ້. ໂອ້ຍ ນໍລາເອີຍ ຽນມາຢາມລະກິນເຂົ້ານາ ຂ້ອຍກະຄິດແມ່ນຮອດນາງຢູ່ນາ ຄັນມາຢາມກິນປາເອີຍ ບ່າວສາຍລຳກະຄິດຮອດເຈົ້າຢູ່ນາ ຄິດຮອດນ້ອງຢູ່ຈ່ອຍໆ ຂ້ອຍນີ້ອົດເນາະບໍ່ໄດ້ ກຳລັງຈະຈ້າງລົດມານີ້ແລ້ວ. ເອົາ ກ້າວເຂົ້າມາໃກ້ຫາຜູ້ສາວແລ້ວບັດນີ້. ມາໄລ່ຮອກກາງຊອກນານ ມາລົດເພິ່ນນັ້ນ ປາດບໍ່ມີແມ່ນນ້ຳມັນນີ້ໄດ໋ ນ້ອງໄດ ໋. ແມ່ນແລ້ວ ຊ່ວງນີ້ນ້ຳມັນຢາກຂາດໜ້ອຍໜຶ່ງ. ມາຮອດກາງທາງລະເອີຍ ຕົ້ນສາຍນີ້ ຊິລົດໃຜເພິ່ນຈັ່ງແລ່ນມາແລ້ວ. ຂ້ອຍນີ້ມານໍນຳລົດໃຜນັ້ນ ຈັ່ງເດີນທາງມາຮອດແຂວງບໍລິຄຳໄຊເຮົາໄດ໋ ນ້ອງໄດ ໋. ຊົມເຊີຍເດີ ມາຮອດມາເຖິງແລ້ວບັດນີ້. ໂອ້ຍ ນໍລະເອີຍ ຂ້ອຍນີ້ມາຮອດບ້ານນາ ຂ້ອຍຢາກຖາມຂ່າວຈຸ້ມເດ້ນໍ ອັນວ່າຈຸ້ມແມ່ນລອກຫຼານເພິ່ນເດ້ ຂ້ອຍຢາກຖາມຂ່າວນາງເດ້ນໍ ສາວຂາວແມ່ນລອກເຂົາເດ້ນໍ ຂ້ອຍຢາກຖາມຂ່າວເຈົ້າ ເມຍເກົ່າແມ່ນເອົາຜົວແລ້ວບໍ່ລາວ. ຈະຫົວແມ່. ບາດສຸດທ້າຍເສຍລັບເລີຍ. ບໍ່ໄດ້ແຕ່ຫົວ. ໂອ້ຍເນາະ ຍອມຮັບຄວາມຈິງບໍ່ຕິນີ້ ເວົ້າອ້ອມກໍໄດ້ນະ. ໂອ້ຍ ນໍລະເອີຍ ຂ້ອຍກະຫຍຸ້ງຍາກເນີ ລຳຂ້ອຍຜິດກະສົບ ເຈົ້າຢ່າໄດ້ຖືສາເນີ ຂ້ອຍນີ້ຫຍຸ້ງຍາກເນີ ລຳຜິດເອີຍ ກະວ່າຢ່າໄດ້ຖືຖອຍເນີ ຜິດລຳ ຜິດປາກເລັກນໍລຳນ້ອຍ ອະໄພຂ້ອຍແມ່ນຜູ້ລຳນຳເນີຫຼານເນີ. ໂອ້ຍ ນໍນ້ອງເອີຍ ຂ້ອຍກະລຳມາສ່ຳນີ້ນາ ຊິກ່ອນລຳໂຈະໄວ້ກ່ອນຊະນໍ ສຽງຄໍຂ້ອຍນໍບໍ່ຫາວ ເອົາໄວ້ຖ້າແມ່ນຕອນງານຊະນໍຫຼານນໍ. ຊົມເຊີຍ. ເອົາ ຂອບມຸກຂອບໃຈເດີ ແຕ່ວ່າບໍ່ມີແຄນແລ້ວກໍລຳຕາມຕື້ຕາມຕາ ຜິດພາດແລ້ວກໍຂໍໂທດຂໍອະໄພເດີ. ບໍ່ເຄີຍລຳ ບໍ່ມີປີ້ມີແຄນຈັ່ງຊີ້ຈັກເທື່ອ. ຖ້າວ່າຜິດພາດອັນໃດກໍຂໍໂທດຂໍອະໄພ ອະນຸຍາດຫຼາຍໆ. ຢາກເປີດເບິ່ງສຽງ. ວ່າຜິດອັນໜຶ່ງເມື່ອກີ້ນີ້ ຜິດອັນໜຶ່ງ ຊິເວົ້າວ່າ ຄວາມຈິງ ອັນ ແລ້ວກໍບໍ່ຮູ້ລຳປານໃດລະວ່າ ບໍ່ມີແຄນນີ້ແຫຼະ ມັນຄຶດອັນໃດກໍບໍ່ອອກ ຕໍ່ອັນໃດກໍບໍ່ມາ. ຄົນເຮົາລະຂັບເມື່ອຍຕ້ອງມີແຄນເນາະ ມາຫາໃສກໍຕ້ອງວ່າ ມີແຄນ ຄືຍືດນີ້ແຫຼະ ຕ້ອງແຄນຍືດ. ບໍ່ ສະຫຼຸບວ່າຄິດຮອດເມຍເກົ່າ. ແຕ່ວ່າແນວໃດກໍຢ່າ ແຕ່ກໍຂ້ອຍລຳໄປແລ້ວກໍຢາກໃຫ້ຊິວທີ່ປະກອບສ່ວນແດ່. ບໍ່ ເຮົາບໍ່ເຮັດຢູທູບ ເຮົາບໍ່ເຮັດ. ຢູ່ໄປເລີຍກໍໄດ້ ບໍ່ວ່າຢູທູບ. ເວົ້າໃສ່ແລ້ວ. ເພິ່ນເຄີຍມື້ນັ້ນມາ ເອົາຂັນຫ້າ ຂັນແປດ ຂັນຮ້ອຍມາ ເພິ່ນກໍບໍ່ເຮັດໄດ້ມື້ນັ້ນ. ເຮັດໄດ້ຢູທູບເນາະ. ຢ່າ ເພິ່ນບໍ່ເຮັດກໍຢ່າ. ເອົາ ຂ້ອຍຕູບຈັກເຮັດ ຊິບໍ່ທັນໄດ້ບອກ. ອອກໄປທາງສະກະເຮັດແທ້ກໍ ດຽວລົມໜ້ອຍໜຶ່ງກ່ອນແມ່. ວ່າເລື່ອງໃນໃຈນີ້ກໍຍັງ ໃຈທີ່ສຸດວ່າຢາກລຳຢູ່ ແຕ່ວ່າ ໃນໃຈແທ້ຍັງຄິດຮອດຢູ່ເນາະ. ເຖິງແມ່ນວ່າຊິມີຄວາມບໍ່ເຂົ້າໃຈກັນກໍຢ່າເນາະ ແຕ່ໃນໃຈສ່ວນເລິກກໍຍັງຄິດຮອດໜ້ອຍໜຶ່ງຢູ່ເນາະ. ແມ່ນ. ຄິດຮອດໄອ້ຕັງເລີສ່ຽວເຮງນີ້ນະ. ກໍຄິດຮອດຢູ່ແລ້ວເນາະ. ມັນມີສາມທະວີບນີ້ນະ ສາມທະວີບນີ້ ມັນທະວີບອັນ ທະວີບຫຼັກຊາວ ທະວີບວຽງທອງ ຫຼືວ່າທະວີບອັນ ບ່ອນແຕ່ສ່ຽວເຮງຊິບັງຫີນວະ. ບອກບໍ່ໄດ້ ຄວາມລັບເນາະ. ບ່ອນໃດກໍຄິດຮອດໝົດເທົ່າກັນ. ຜູ້ໃດກໍເປັນແຟນເກົ່າເມຍເກົ່າເຮົາໝົດ ແຕ່ເຮັດຈັ່ງໃດເຮົາກໍບຸນບໍ່ຮອດຍອດບໍ່ກ່ຽວເພິ່ນແລ້ວ. ບັດບຸນໃສ່ນະ ມີ 125 ຄົນກໍຍັງບໍ່ໄດ້ຄິດຮອດໃຜເລີຍ. ເປັນຈັ່ງໃດກໍບໍ່ໃຫ້ຄຽດໃຫ້ຊັງກັນເດີ ບຸນຂ້ອຍບໍ່ຫຼາຍ ສາຍຂ້ອຍບໍ່ຍາວ ເຮັດຈັ່ງໃດ ບຸນບໍ່ຮອດຍອດ. ແຕ່ວ່າມື້ອື່ນນີ້ ມື້ອື່ນນີ້ຊິລ້າງລົດໃໝ່ຕິ ໄດ້ຍິນຂ່າວວ່າ. ຄັນຖືກເລກຊື່ໆກໍຖືກຫົກໂຕມື້ໜ້າ. ມື້ອື່ນນີ້ບ່າວວັນທອງ ບ່າວວັນທອງຊິລ້າງລົດໃໝ່ໄດ໋ມື້ອື່ນນີ້. ມື້ນີ້ລ້າງລົດ. ໂອ້ ໄດ້ຍິນຂ່າວວ່າຊິຊື້ລົດໃໝ່ນີ້ ບຸນໃສ່ກໍດີໃຈນຳ. ເອົາ ທ່ານຜູ້ຊົມ ມາຮອດນີ້ສິ້ນສຸດລາຍການລຳສົດໆ ບໍ່ມີສຽງແຄນສຽງປີ້ມາໃສ່ ກໍຂໍຂອບໃຈແຟນຄລັບທີ່ວ່າຕິດຕາມມາຊົມມານຳກັນເນາະ. ກໍຄືວ່າເມື່ອກີ້ນະ ຜິດພາດກໍຂໍໂທດເດີ ບາຍບາຍ ອ້າຍວັນທອງ ພົບກັນໃນຄລິບໜ້າເດີ ບາຍບາຍ. ເອົາ ມັນກຸ້ງ ບາຍບາຍ. ບາຍບາຍ.